ອ້າວ ທຸກຄົນ ເປັນຫຍັງບັກຂຽວຈຶ່ງວ່າທຸລະກິດຄອບຄົວເນາະ? ມາຟັງເລື່ອງນີ້ນຳກັນຈາກບັກຂຽວເລີຍເນາະ ແລ້ວເຮົາມາຈຶ່ງສະຫຼຸບນຳກັນວ່າມັນເປັນແນວໃດ ເລື່ອງທຸລະກິດຄອບຄົວເນາະ. ເຮົາໄປຟັງນຳກັນກ່ອນ ແລ້ວຈຶ່ງມາສະຫຼຸບນຳກັນຕອນທ້າຍເນາະ. ຖ້າທຸກຄົນມາເບິ່ງທຸລະກິດຄອບຄົວເນາະ ເຊິ່ງບໍ່ມີປະເທດໃດທີ່ເຮັດແບບນີ້ໄດ້ເນາະທຸກຄົນ. ມີປະເທດລາວປະເທດດຽວທີ່ເຮັດແບບນີ້ ແລ້ວກໍຮູ້ສຶກວ່າໄດ້ຮັບການຕອບຮັບເປັນຢ່າງດີເນາະທຸກຄົນ. ນະ ເຫັນບໍ່ເນາະ? ທ່ານນາງ ວຽງທອງ ສີພັນດອນເນາະ ໄດ້ຕຳແໜ່ງຮອງປະທານປະເທດແຫ່ງ ສປປ ລາວເນາະ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ຮັບເລືອກຕັ້ງເປັນປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ແຕ່ລະຄົນນີ້ກໍຖືວ່າມີຊື່ສຽງເນາະທຸກຄົນ, ມີຊື່ສຽງແສນຈະລຶກລັບທີ່ເຮົາບໍ່ເຄີຍຮູ້ມາກ່ອນເນາະ. ແຕ່ລະຄົນນີ້ບອກໄດ້ເລີຍ ມີຜົນງານຫຍັງເນາະ? ມີຜົນງານຫຍັງທີ່ເຮັດໃຫ້ປະຊາຊົນນີ້ຮູ້ສຶກວ່າເປັນທີ່ປະຈັກຕາ ແລ້ວກະແບບຮູ້ສຶກວ່ານີ້ແຫຼະຄືທີ່ເຮັດໃຫ້ປະຊາຊົນນີ້ຢູ່ດີກິນດີເນາະ, ເຮັດໃຫ້ປະເທດຊາດບ້ານເມືອງດີຂຶ້ນ? ບໍ່ມີເລີຍເນາະ. ນາມສະກຸນນີ້ທຸກຄົນອາດຊິຮູ້ດີເນາະ. ນາມສະກຸນສີພັນດອນນີ້ ເປັນນາມສະກຸນທີ່ຄົນລາວນັ້ນຮູ້ຈັກກັນເປັນຢ່າງດີເນາະ ວ່າມັນເກີດຫຍັງຂຶ້ນ. ນີ້ແຫຼະເຂົາເອີ້ນວ່າການຫຼິ້ນເສັ້ນຫຼິ້ນສາຍເນາະ. ຖ້າໃຜບໍ່ມີເງິນເນາະ ຖ້າໃຜບໍ່ມີເງິນກໍບໍ່ໄດ້ເປັນເຈົ້າເປັນນາຍນຳເພິ່ນ, ຕ້ອງມີເສັ້ນມີສາຍ ມີເງິນເນາະ. ແທນທີ່ວ່າຊິເອົາຄົນເກັ່ງ ຄົນມີຄວາມຮູ້ໃດມາພັດທະນາປະເທດ, ແຕ່ບໍ່ແມ່ນ ເອົາມາກືນກິນປະເທດ, ເອົາຄົນພວກນີ້ມາກືນກິນປະເທດເນາະ. ສູ້ທ່ານອັນນີ້ບໍ່ໄດ້ເນາະ, ທ່ານອະນຸລັກ ຈັນທິວົງນີ້ເນາະ ລັດຖະມົນຕີກະຊວງການຄ້າ ແລະ ອຸດສາຫະກຳຂອງອົດສະຕາລີບໍ່ໄດ້ເນາະ. ລາວມີຄວາມຮູ້ເດ້, ເບິ່ງແມ ປະຫວັດຂອງລາວນະ ບໍ່ແມ່ນທຳມະດາເນາະ. ກ່ອນລາວຊິໄດ້ມາເປັນລັດຖະມົນຕີກະຊວງການຄ້າ ແລະ ອຸດສາຫະກຳຂອງປະເທດອົດສະຕາລີເນາະ, ເຂົາເອົາຄົນເກັ່ງ, ເຂົາບໍ່ໄດ້ຈຳກັດເຊື້ອຊາດສາສະໜາ, ບໍ່ໄດ້ຈຳກັດວ່າເຈົ້າຊິເປັນຄົນເຊື້ອຊາດໃດເນາະ. ຂໍແຕ່ເຈົ້າມີຄວາມຮູ້ຄວາມສາມາດ, ເຂົາຮັບເຈົ້າເບິດ, ເຂົາເອົາເຈົ້າເບິດ. ເຂົາຕ້ອງການມາພັດທະນາປະເທດເນາະ, ເຂົາຕ້ອງການຄົນເກັ່ງມາພັດທະນາ, ມາສ້າງປະເທດ. ບໍ່ແມ່ນເອົາຄົນບໍ່ຮູ້ອີໂໜອີເໜ່ຫຍັງນີ້ມາກືນກິນປະເທດເນາະ, ມາຄໍຣັບຊັນປະເທດ. ຄົນລາວເຮົານີ້ ຂໍບອກເດີ້, ຄົນລາວບໍ່ແມ່ນຄົນລາວບໍ່ເກັ່ງເດ້. ເຊື່ອບໍ່ວ່າຄົນລາວນີ້ມີຄວາມຮູ້ຄວາມສາມາດ, ຄົນເກັ່ງກໍຫຼາຍເນາະ, ແຕ່ປະເທດບໍ່ພັດທະນາກໍຍ້ອນແບບນີ້ແຫຼະ, ມີການຫຼິ້ນເສັ້ນຫຼິ້ນສາຍກັນເກີດຂຶ້ນເນາະ. ຖ້າບໍ່ມີພີ່ນ້ອງ ບໍ່ມີເງິນກໍຄືບໍ່ສາມາດທີ່ຈະໄປຮອດຝັ່ງຮອດຝັນໄດ້, ບໍ່ໄປເຖິງຄວາມສຳເລັດໄດ້ເນາະ. ອັນນີ້ຄືຄວາມເປັນຈິງເນາະ ທີ່ເຮັດໃຫ້ປະເທດຂອງເຮົານີ້ ປະເທດລາວນີ້ ລ້າຫຼັງ ແລ້ວກໍບໍ່ໄປຮອດຈຸດໝາຍຄືປະເທດອື່ນເນາະ, ຄືປະເທດຫວຽດນາມນີ້ເນາະ, ຫວຽດນາມ ຈີນ ແມ່ນຢູ່ວ່າເຂົາເປັນຄອມມູນິດຄືກັນ, ແຕ່ຫວຽດນາມນີ້ເຂົາກໍໄປຄົບຄ້າສະມາຄົມກັບອາເມລິກາເດ້. ຈີນນີ້ກໍແມ່ນຢູ່ວ່າເຂົາເປັນຄອມມູນິດ, ແຕ່ໃນເລື່ອງຂອງເສດຖະກິດເນາະ ເຂົາບໍ່ແມ່ນຄອມມູນິດເນາະ, ເຂົາເປັນທຶນນິຍົມ. ອັນນີ້ຄືຄວາມສະຫຼາດຂອງຜູ້ນຳເຂົາ. ຫວຽດນາມດຽວນີ້ ໂອ້ ປະເທດເຂົາຈະເລີນໄດ໋ທຸກຄົນ, ໄປເບິ່ງໂລດເນາະ. ຫວຽດນາມນີ້ປຽບທຽບກັບລາວບໍ່ໄດ້ເລີຍດຽວນີ້ນະ. ແຕ່ກ່ອນນີ້ຄົນຫວຽດນາມມາອາໄສຢູ່ໃນແຜ່ນດິນລາວນີ້ຫຼາຍເນາະ, ແຕ່ທຸກມື້ນີ້ເປັນຫຍັງຄົນຫວຽດນາມຈຶ່ງທະຍອຍກັບປະເທດ? ກໍຍ້ອນວ່າປະເທດເຂົາເສດຖະກິດມັນດີເນາະ, ຄ່າເງິນເຂົາມັນດີຂຶ້ນເນາະ, ແຕ່ລາວເຮົາບໍ່ດີຂຶ້ນເນາະ, ຄ່າເງິນມັນເຟີ້, ເສດຖະກິດບໍ່ດີ. ຄົນຫວຽດນາມນີ້ ຄົນລາວກໍເບິ່ງໃນແງ່ທີ່ບອກວ່າຄົນຫວຽດນາມເປັນຄົນດຸໝັ່ນເນາະ, ຕັ້ງໃຈເຮັດວຽກ, ວຽກຫຍັງເຂົາກໍເຮັດເນາະ, ເກັບເຫຼັກ ເຫຼັກເສດບໍ ເຮັດວຽກອີ່ຫຍັງເຂົາເຮັດເບິດ, ຂໍແຕ່ໄດ້ເງິນ. ຄົນຫວຽດນາມຂະຫຍັນ ຕັ້ງໃຈເນາະ. ອ້າວ ທຸກຄົນ ເປັນແນວໃດ? ມີຄວາມສາມາດອອກຄວາມຄິດຄວາມເຫັນຄືບັກຂຽວໄດ້ບໍ່ ຄົນລາວເຮົາ? ສຳລັບຂ້ອຍເນາະ ບໍ່ມີສິດເວົ້າຫຍັງ ໄດ້ແຕ່ເບິ່ງ ໄດ້ແຕ່ເບິ່ງ ບໍ່ກ້າເວົ້າເນາະ. ເວົ້າໄປກໍມັນບໍ່ຖືກເຂົາເຈົ້າ ແມ່ນບໍ່? ຄືບັກຂຽວເວົ້າມາຫັ້ນແຫຼະເນາະ ສິ່ງທີ່ມັນເວົ້າມານັ້ນກໍສົມຄວນຢູ່. ຄອບຄົວທຸລະກິດ ກໍຄືມີແຕ່ນາມສະກຸນສີພັນດອນ ເຊື້ອສາຍດຽວກັນເນາະ ທີ່ຂຶ້ນມາຄອງຕຳແໜ່ງຕອນນີ້ເນາະ ຢູ່ປະເທດລາວນີ້. ເພື່ອຊິຄົນອື່ນຢາກຂຶ້ນມາແທນກໍໜ້າຈະຍັງດົນເຕີບເນາະ ຍັງຍາກ ເພາະວ່າຄອບຄົວຂອງສີພັນດອນນະ ເອີ້ນວ່າເສັ້ນສາຍເນາະ ເສັ້ນສາຍຂອງສີພັນດອນຍັງຢູ່ໃນຕຳແໜ່ງທີ່ສູງ ແລ້ວກໍຕຳແໜ່ງອື່ນຍັງນາມສະກຸນທີ່ບໍ່ແມ່ນສີພັນດອນກໍຍັງຢູ່ໃນຕຳແໜ່ງທີ່ຍັງຕ່ຳໆຢູ່ເນາະ. ເພື່ອຊີວິດຕຳແໜ່ງແຕ່ລະຄົນນີ້ກໍບໍ່ແມ່ນໜ້ອຍປີ ກໍຄືມັນເວົ້າແຫຼະ ຄົນທີ່ບໍ່ມີເງິນເນາະ ບໍ່ມີເສັ້ນມີສາຍ ຍາກທີ່ຈະໄດ້ເປັນເນາະ. ເພາະວ່າເຂົາເຈົ້າຈະເລືອກເອົາຄົນເຂົາເຈົ້າເອງເນາະ ເຊື້ອສາຍເຂົາເຈົ້າເອງກ່ອນ ເພາະວ່າຢູ່ໃນຕຳແໜ່ງສູງແລ້ວ ເຂົາເຈົ້າຈະບໍ່ເອົາລົງຕ່ຳເນາະ. ກໍຄືການເລືອກຕັ້ງແຕ່ລະຄັ້ງກໍຕ້ອງເອົາຕຳແໜ່ງທີ່ສູງຂຶ້ນມາເນາະ ເອົາເປັນຕາມລຳດັບ ບໍ່ມີໃດຊິເອົາສຽງປະຊາຊົນ ບໍ່ມີເນາະ ຕ້ອງເອົາຕາມລຳດັບໂລດ ເພາະວ່າມັນເປັນກົດເກນຂອງຄົນລາວນະ. ທີ່ຈິງນີ້ມັນໄປຫາສຽງຢູ່ ຄົນທີ່ໄປຫາສຽງນະ ເອົາສຽງຢູ່ ແຕ່ສຽງຫັ້ນມັນບໍ່ມີຄວາມໂປ່ງໃສ ເພາະວ່າປະຊາຊົນເຮົາບໍ່ໄດ້ເຫັນເນາະ ເພາະວ່າການເລືອກຄະແນນສຽງຫັ້ນນະ ຈັກຜູ້ໃດເປັນຜູ້ນັບຢູ່ເນາະ ກໍເລີຍເອົາຕາມຕຳແໜ່ງເລີຍຊະ ເລື່ອນຊັ້ນ ແບບເລື່ອນຊັ້ນຫັ້ນນະ. ຜູ້ນີ້ຢູ່ໃນຕຳແໜ່ງນີ້ ປີຕໍ່ໄປກໍອາດຈະໄດ້ເປັນຕຳແໜ່ງນັ້ນເນາະ ຍັບໆຂຶ້ນໄປຊັ້ນນະ ທົດແທນກັນຂຶ້ນໄປເລື້ອຍໆ ແບບນີ້ ໜ້າຈະເປັນແບບນີ້ເນາະ. ເພາະວ່າຖ້າລົງຫາສຽງແບບປະຊາຊົນນີ້ ອາດຈະບໍ່ແມ່ນແນວນີ້ເນາະ ອາດຈະບໍ່ໄດ້ຂຶ້ນມາຄອງຕຳແໜ່ງແນວນີ້ ເພາະວ່າຂ້ອຍຮູ້ຈັກດີຄົນລາວທຸກຄົນນີ້ເນາະ ຄວາມຄິດຂອງແຕ່ລະຄົນນີ້ ເຂົາເຈົ້າຈະຮູ້ດີ ການເລືອກຄົນມາເປັນຕຳແໜ່ງແຕ່ລະຕຳແໜ່ງຫັ້ນນະເນາະ ຄົນລາວເຮົາຮູ້ຈັກກັນດີ ກະບໍ່ໄດ້ມີຄວາມຄິດເຫັນຫຍັງເນາະ ເຮົາເວົ້າບໍ່ໄດ້ຄົນລາວເນາະ.